ບໍ່ມາເຢັບມາຄອຍຈັກເທື່ອ. ນີ້ ໄກ່ລະ ໂອ້ ສອງສາມມື້ກໍມາ ໄກ່ເຈົ້າມາໃຫ້ແລ້ວ. ໂອ້ ຍ່າງໝົດຄູ່ໂຕເນາະ ຍ່າງໝົດຄູ່ໂຕ. ໂອ້ ນີ້ເດ້ ເຮົາເອົາແຍງມາໃສ່ຊິ ມັນກໍດີຄືກັນ ມັນຍຸງມັນຈັ່ງບໍ່ກັດເດ້. ແມ່ນໆ ຄືວ່າອັນນັ້ນຍຸງກັດນະ ຈາກທີ່ມັນຊິເປັນຕຸ່ມນ້ຳສົບນ້ຳຫຍັງມັນດອກເນາະ. ຈາກທີ່ເຮົາຊື້ໄກ່ມາລ້ຽງແຕ່ເກົ່າກໍໄດ້ ອັນນີ້ເຮົາເອົາແຍງຂັງແຍງຫຍັງ ມັນກໍໂອເຄຢູ່ພີ່ນ້ອງເນາະ. ໂອ້ ຍັງໜ້າແດງເປັ້ງຢູ່. ແມ່ນໆ ໄກ່ຜູ້ໂຕໜຶ່ງ ໄກ່ແມ່ສອງໂຕພີ່ນ້ອງເອີຍ. ເອົາໄກ່ແມ່ສອງໂຕບໍ່? ໄກ່ແມ່ສອງໂຕ ໄກ່ຜູ້ໂຕໜຶ່ງ ໂຕຜູ້ຊິ. ເຮົາຂາຍ ຮູ້ຈັກໝົດ ຮູ້ຈັກເບິດ. ດາວດາວ ຂ້ອຍເຫັນຂ້ອຍບໍ່ຈັກເນາະ ຄັນຄວາມຫວຽດເລີຍບໍ່ຮູ້. ຄັນຫວຽດກັບອັນລາວເທິງນີ້ຕ່າງກັນບໍ່? ຕ່າງກັນ ຕ່າງກັນຢູ່ຕິ? ບ້ານອາໄລກໍຕ່າງກັນ. ອ້າວ ວ່າແບບລາວເທິງກັບແບບພາສາດຽວກັນເບິດ ບໍ່ແມ່ນບໍ່? ພາສາດຽວ ມັນແນວ ບາງຄຳເນາະ ບາງຄຳກໍເຮົາບໍ່ເຂົ້າໃຈເນາະ ບາງຄຳເຮົາກໍບໍ່ເຂົ້າໃຈກໍມີນະ. ທາງອັນນັ້ນຫັ້ນ ທາງກະຊອກກະແຊນະ ໄປຍ່ຽວໄປໂກລ ອາກະໄຣບຸງບຸງ ເຈົ້າຮູ້ຈັກບໍ່? ບໍ່ເປັນແລ້ວ ບໍ່ເປັນແລ້ວ. ໄປຂີ້ຫັ້ນໄປບຸງ ຍ່ຽວແລ້ວກໍໂກລ ຂໍອະນຸຍາດນຳພີ່ນ້ອງເນາະ. ຈະເວົ້າແນວໃດກໍວ່າຂ້ານີ້ກໍຕ່າງກັນ. ເວົ້ານີ້ແຫຼະ ເອົ້າ ໄປຖ້າໃຜໄປຖ້າ ຄືພໍ່ອີ່ພົນນີ້ກໍ ຂ້ອຍໄປຈັກຫຍັງ ຂ້າໄດ້ນີ້ເດ້. ເອົ້າ ວ່າຜູ້ໄທ ພໍ່ອີ່ພົນນີ້ ເອົ້າ ທາງພົນ ລາວເທິງບໍ່ຊັ້ນ? ເຮົາບໍ່ຈັກ ເພິ່ນກໍລາວເທິງເປັນຄືກັນບໍ່ຢູ່ນີ້? ມັນເວົ້າ ຂ້ອຍບໍ່ຈັກຊ້ຳລູກ. ມາ ເລື້ອຍໆ ຈັກເວົ້າຫຍັງ ມີແຕ່ກໍ ໂດຍ ພີ່ນ້ອງເນາະ ກ່ອນອື່ນກໍທັກທາຍສະບາຍດີເດີພີ່ນ້ອງເດີ. ໃຫ້ແນ່ເດີ ມີໃຜແດ່ມາຫາຊ່ວງນີ້ຕຸ? ມີໃຜມາຫາຊ່ວງນີ້? ໃຜ? ຢູທູບເບີນະ ຫາໃຜ? ມາຫາເຈົ້າ. ມີໃຜ? ຢ່າ ມີໃຜມາຢ້ຽມມາຢາມດຽວນີ້? ບໍ່ມີ ມີແຕ່ອັນນັ້ນນະ ປ້າຕາເພິ່ນມາວານ. ປ້າຕາ ປ້າຕາເພິ່ນມາ ເຖິງແລ້ວແມ່ເອີຍ ຊິໄດ້ມາອີກ. ໂອ້ ฉัນກໍໃຫ້ຕາຍກ່ອນເດີຈຶ່ງມາ. ອ້າວ ວ່າບັດເນາະ ລູກເຮືອນແລ້ວ ຈັກຍາມໃດແລ້ວບັດນີ້ຊິໄດ້ມາ? ນີ້ກໍຫາກໍເຫັນມື້ນີ້ ຈື່ຢູ່ບໍ່? ໂພດວ່າບໍ່ມາເຢັບມາຄອຍຈັກເທື່ອ. ນີ້ ວ່າ ໄກ່ລະ ໂອ້ ສອງສາມມື້ກໍມາ ໄກ່ເຈົ້າມາໃຫ້ແລ້ວ. ໂອ້ ຍ່າງໝົດຄູ່ໂຕເນາະ ຍ່າງໝົດຄູ່ໂຕ. ໂອ້ ນີ້ເດ້ ເຮັດແຖວເຮືອນໄດ້ ຈັກຮູ້ຢູ່ບໍ່? ຮູ້ຢູ່ບໍ່? ເຮັດແຖວເຮືອນມື້ໃດ? ຮູ້ຢູ່ບໍ່? ມື້ໃດ? ເຮືອນອັນນີ້ຫັ້ນ ແມ່ນ ເຮືອນນັ້ນ ເອົາມາວັນພັດ ມື້ນະຫັດ ເອົາອັນນີ້ເຫັນເຂົາເວົ້າເດ້ ແຕ່ຜູ້ນຳເຂົາຕິ ເພິ່ນມາຫາຢູ່ບໍ່? ຢູ່ໃກ້ໆ ຢູ່ທັດນີ້ ເຂົາບໍ່ໄດ້ປາກນຳເລີຍ ຂ້ອຍຢ້ານຢ່າປາກ. ໂອ້ ອັນນີ້ຕຳຜັກຂີ້ເຫຼັກບໍ່? ເອີ ໂອ້ ເຮັດຜັກຂີ້ເຫຼັກ ຊິແກງກິນທ່ຽງເດ້. ບໍ່ມີແລ້ວ ເອົາໃຊ້ເງິນຊື້ ຊິແກງກິນທ່ຽງເດ້ເນາະ. ໂອ້ ແກງຜັກຂີ້ເຫຼັກໃສ່ອັນ ໄຂ່ມົດແດງ ເຫັນໄໝ? ໄຂ່ມົດແດງ ບໍ່ໄດ້ມາ ໄຂ່ມົດແດງແດ່ ແລ້ວກະອັນໜັງຄວາຍ ໜັງເຂັມເນາະ ຕູ້ເນາະ ທັບໃສ່. ອັນເຖົ້ານີ້ເນາະ ໜັງເຂັມນັ້ນເພັນສົບເນາະ ຄ້ຽວບໍ່ໄດ້. ແມ່ນລູກກໍວ່າ ເຈົ້າຊັກແລ້ວບໍ່ແມ່ ເຈົ້າບໍ່ສະບາຍ ເອົາໄດ້ໃຊ້ກໍເງິນຫັ້ນ ໃຊ້ເຫັນພໍ່ເຈົ້າ ສັກຢາບໍ່? ເອົາ ຂ້ອຍບໍ່ສະບາຍຫັ້ນ ໄຄແນ່ເດີດຽວນີ້ ຫາກໍມື້ວານນີ້ ຈັກແລ້ວບໍ່ໄດ້ ບໍ່ໄດ້ໄຄແນ່. ນັ່ງຢູ່ ບໍ່ມີໃຜເອົາຫຼານນີ້ ນັ່ງຢູ່ນີ້ ມັນອາກາດໜາວ ອາກາດເຢັນເນາະ ມັນຄົນກໍເປັນໄຂ້ເປັນໜາວ. ເອົາມາທີ່ໃສກໍເງິນນັ້ນ ເງິນເຈົ້າບໍ່ມາໃຫ້ຂ້ອຍ ເອົາໃຫ້ລູກຂ້ອຍ ຫົວແຫຼະຕິ ລູກກະຕິ ແມ່ລາວຂ້ອຍອັນ ໂອ້ ຜູ້ນັ້ນບໍ່? ກໍເຫັນມັນຢູ່ເຮືອນຕານາງຫັ້ນເດ້ ເຮືອນມັນແຫຼະນັ້ນ. ອໍ ນ້ອຍໆຫັ້ນເດ້ ທາງມາຫັ້ນບໍ່? ຫາກະເຮັດໃໝ່ຫັ້ນເຮືອນ. ເຮັດໃໝ່ເດ້. ເຮືອນກໍ່ນະ. ເອີ ເຮືອນກໍ່ກໍໃກ້ທາງຫັ້ນເດ້. ເຮືອນລາວບໍ່ນັ້ນນະ? ໄປທາງບ້ານໜອງໄຊຫັ້ນເດ້. ໂອ້ ນັ້ນບໍ່ ເຮືອນລາວບໍ່ຊັ້ນ? ເອີ ເອີ ຄິດວ່າເຮືອນຫຼັງນ້ອຍໆນັ້ນຊະດອກ. ເອີ ຫຼັງນ້ອຍໆຫັ້ນ ຫຼັງນ້ອຍໆນັ້ນກໍແມ່ນ ຫຼັງນ້ອຍຕົວນັ້ນຫັ້ນ ເຮືອນ ຈຸນີ້ ກະທາງຖຽງເຂົາຫັ້ນເດ້. ເຮືອນປ້ານະ. ຄົນເຖົ້າຢູ່ກັບຫຼານພີ່ນ້ອງເອີຍເນາະ. ທາງບ່າວທອງໃສກັບນ້ອງສາຍນ້ຳຝົນ ເພິ່ນໄປຫາແຍ່ໄຂ່ມົດແດງ. ໃສ່ກະດູກ ຕົ້ມກະດູກ. ໃສ່ກະດູກ ແຊບບໍ່? ຕົ້ມກະດູກ ນັ້ນລະວ່າ ແມ່ນບໍ່? ຕາເຮີມ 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 ແປວ່າບໍ່ເຫັນ ບໍ່ເຫັນ. ຄິດວ່າເຮີມເດ້. ເຫັນ ເຮີມນີ້ແມ່ນເຫັນ ເຫັນ ແຕ່ວ່າຕາເຮີມນີ້ແມ່ນບໍ່ເຫັນ. ຕາເຮີມນີ້ແມ່ນບໍ່ເຫັນເນາະ. ເຈົ້າຢ່າຕາດັງດຽວໜຶ່ງຕະງານໃນໜ່ວຍ ເຕ້ຍນີ້ໝາກພິກບໍ່? ລ້າງເອົາກໍໄປລ້າງນະ ຈະໄປຍ້າຍໂດນໜຶ່ງ. ໂອ້ ຄືເວົ້າພາສາລາວໃຫ້ເຮົາຈັກນຳນີ້ກໍເຈົ້າກໍໄດ້ເວົ້າເນາະ. ບໍ່ໄດ້ໄປຍ້າຍ ບໍ່ໄດ້ກໍຍ້າຍລ້ຽງ ອັນນີ້ຍ້າຍກໍນີ້ ປ່າພຸ້ນໄປຈັກເດີ. ເວົ້າພາສາລາວເຮົາຈັກແດ່ເຈົ້າ ຮູ້ຈັກ ຮູ້ຈັກເດ້. ໄກ່ກໍຍັງຢູ່ເດ້ ໄກ່ກໍໄດ້ເນາະ. ທາງແມ່ນຢ່າມັນຕອດ ມັນໄປພຸ້ນບໍ່? ໄປເດ້ເນາະ ໄກ່ເນາະ. ມັນບໍ່ໄປໃສດອກ ມັນຢູ່ໃນເຮືອນນີ້ເນາະ. ຢ່າມັນເຄຍຜັກ ຢ່າມັນເຄຍຜັກເຄຍຫຍ້າເດ້ເນາະ. ສາມໂຕ ສາມໂຕ ສາມໂຕແລ້ວມາເນາະ. ສາມໂຕເຮົາຊື້ມາໂຕ ຍັງບໍ່ທຸກໂຕ ຍັງເບິດ. ມັນຊິແຜ່ ມັນຊິແຜ່ຈັກໂຕ ມັນຊິໄດ້ຈັກໂຕ? ໂອ້ ງາມເດ້ໂຕໜຶ່ງ ສີນັ້ນງາມດີ ແມ່ນະ. ຮະ? ງາມເນາະ ງາມດີ. ເຮົາເອົາແຍງມາໃສ່ຊີ້ມັນກໍດີຄືກັນ ມັນຍຸງມັນຈັ່ງບໍ່ກັດເດ້. ແມ່ນໆ. ຄືວ່າອັນນັ້ນຍຸງກັດນະ ຈາກທີ່ມັນຈະເປັນຕຸ່ມນ້ຳສົບນ້ຳຫຍັງມັນດອກເນາະ. ຈາກທີ່ເຮົາຊື້ໄກ່ມາລ້ຽງແຕ່ເກົ່າກໍໄດ້. ອັນນີ້ເຮົາເອົາແຍງຂັງແຍງຫຍັງມັນກໍໂອເຄຢູ່ພີ່ນ້ອງເນາະ. ໂອ້ ຍັງໜ້າແດງເປັ້ງຢູ່. ແມ່ນໆ. ໄກ່ຜູ້ໂຕໜຶ່ງ ໄກ່ແມ່ສອງໂຕພີ່ນ້ອງເອີຍ. ເອົາໄກ່ແມ່ສອງໂຕບໍ່? ໄກ່ແມ່ສອງໂຕ ໄກ່ຜູ້ໂຕໜຶ່ງ ໂຕຜູ້ຊິ ເນາະ ເພິ່ນເອົາດອກໄຟໃສ່ນຳໃດ໋. ເອົາໃຫ້ແມງໄມ້ຕົກນີ້ບໍ່? ແມ່ນບໍ່? ບໍ່ ເອົາມັນແຈ້ງນີ້ນະ. ມັນແຈ້ງ. ໂອ້ຍ ຄົນມາລັກຕິ. ຄັນດອກໄຟສີແດງເອົາມາໃສ່ ມັນອຸ່ນ ອັນນະ ມັນຮ້ອນ ດອກໄຟສີແດງ. ອັນເພິ່ນເຮັດ ແມ່ນໆ ໃຕ້ນ້ຳຄອກງົວຄອກຫຍັງຊີ້ບໍ່? ໃຕ້ນ້ຳຄອກງົວຄອກຫຍັງນະ ມັນອຸ່ນ ໃຫ້ມັນອຸ່ນ. ມືເຮົາຂ້າງກໍອຸ່ນ. ມັນຈະເບົາທອດໄວ້ເອີຍ. ນີ້ແຫຼະພີ່ນ້ອງເອີຍເນາະ ມື້ນີ້ກະ ທັນບໍ່? ກິນເຂົ້າເຊົ້າເດ້ແມ່ຕູ້ ກິນເຂົ້າແລ້ວບໍ່ ເຂົ້າເຊົ້າ? ຫຍັງ? ເຂົ້າເຊົ້າກິນແລ້ວບໍ່? ກິນເຂົ້າ ກິນແລ້ວ ບໍ່ມີຫຍັງກິນແລ້ວຢູ່ ກິນສອງສາມຄຳແລ້ວຢູ່. ມື້ນີ້ພາທາງ FC ມາຢ້ຽມມາຢາມກ່ອນວ່າຊັ້ນ ບໍ່ໄດ້ມາກໍຖືວ່າຫຶງພໍສົມຄວນ. ຊີ້ນກໍບໍ່ມີເງິນຊື້ ໂອ້ ໂລໜຶ່ງແມ່ນອັນຫຍັງແຫຼະ 180,000 190,000 ພຸ້ນເຈົ້າ ຊີ້ນນະ ທຳມະດາເດ້ ຊີ້ນງົວເຜົານະ ບູ ກໍເລີຍພາມາຢ້ຽມກ່ອນວ່າ ມາຢ້ຽມທາງແມ່ຕູ້ເພິ່ນກ່ອນ. ຖືວ່າດົນເນາະ ເຫິງແລ້ວ ຂຶ້ນມາພີ່ນ້ອງເນາະ ເພາະວ່າມັນຈະໄປທາງ ບໍ່ຕາຍວ່າມາເຫິງແລ້ວມາ ໂອ້ຍ ບໍ່ໄດ້ມາ ເລັວ ເພິ່ນຢູ່ເລີຍ ທາງລູກຈະຍາມໃດໄດ້ຊິໄດ້ຂຶ້ນມາບັດນີ້ ມື້ນີ້ຂຶ້ນມາອັບເດດເບິ່ງກ່ອນເນາະພີ່ນ້ອງເນາະ. ແລ້ວລົງທາງໃຕ້ ໄດ້ໃຊ້ວັດເພິ່ນໂຈະຫຼືວ່າວັດນີ້? ແລ້ວແລ້ວ ແລ້ວແລ້ວ ປູນັ້ນແຫຼະ ຍັງເພິ່ນບໍ່ໄດ້ມາຄະເດັນ. ໂອ້ ປູນນະ ເພິ່ນຍັງບໍ່ໄດ້ມາປູນ ເພິ່ນຍັງຈະປູນມາອີກຢູ່. ເພິ່ນແລ້ວແລ້ວ ມັນຊິມີຂ່າວດີມາອີກບໍ່? ປູນກໍ ມື້ນີ້ເພິ່ນນີ້ໄປບຸນບ້ານເພິ່ນເອງ. ບ້ານໃດ? ບ້ານໜອງໄຊ. ຈັກຈະບ້ານໃດ ຍາຄູຫັ້ນເດ້. ຍັງແຕ່ປູນແລ້ວ ຍັງແປ້ນ ແລ້ວກໍແລ້ວແລ້ວ. ແລ້ວດຽວຈັກໜ້ອຍຈຶ່ງພາ FC ໄປເລາະເບິ່ງເນາະ ເລາະເບິ່ງແຖວວັດແຖວຫຍັງຫັ້ນນະພີ່ນ້ອງເອີຍ ເປັນແນວໃດ. ແລ້ວກໍເຮັດ ຄົນໜຶ່ງແລ້ວ ເດືອນ 6 ບໍ່. ສະໝ້ອຍສະໝີພີ່ນ້ອງ ບໍ່ຄືແຕ່ກີ້ ແຕ່ກີ້ນີ້ປອດ ຊິບອກເລີຍວ່າເຕັມເບິດແຖວນີ້ນະ ລົດທີມງານ ທີນີ້ ໂອ້ຍ ບໍ່ມີແລ້ວພີ່ນ້ອງ. ພາ FC ມາຢ້ຽມກ່ອນເຖິງ ຈັ່ງໄດ້ມາເທື່ອໜຶ່ງ. ຫາແຍ່ໄຂ່ມົດແດງຂາຍເພິ່ນກໍໄດ້ເນາະ. ກິນແລ້ວລາບເຮືອນໃນຈອຍນີ້ມັນ ຮະ ເພິ່ນຂຶ້ນໃໝ່ແລ້ວໄປກິນແລ້ວວ່າ. ມື້ວັນພະຫັດ. ແຕ່ວ່າເຈົ້າ ເຈົ້າຊິໄປຢູ່ບໍ່? ໄປ ກິນເຂົ້າປຸ້ນເຂົ້າປາບ. ເຕັມປຶ້ງເດ້ເນາະ ນີ້ເນາະ. ຂ້ອຍຊິຢາແລ້ວ ລູກກໍຂີ້ຄ້ານ. ໂດຍ. ມັນບໍ່ຖືກກັນໄດ້ຂີ້ຄ້ານ. ນີ້ແຫຼະພີ່ນ້ອງເອີຍ ມີແຕ່ວ່າຊິໄປລໍເບິ່ງບັດກ່ອນເດີ ເຮົາບັດນີ້ເດີ ດຽວມື້ໜ້າມື້ໃນເພິ່ນຊິມາຫາໃໝ່. ແມ່ນ ຢູ່ດີມີແຮງ. ຢູ່ດີມີແຮງ. ໄປ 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 ມາຊຽງນາ ໄປລໍເບິ່ງວັດວາອາຮາມເພິ່ນກ່ອນພີ່ນ້ອງເອີຍ. ມື້ນີ້ວັດວາກະ ທາງອັນພະຄູເພິ່ນກໍບໍ່ຢູ່ມື້ນີ້ເນາະ. ບໍ່ຄຳໜາວແຮງ ບໍ່ຄຳຈົນໃສ່ໝວກມານຳພີ່ນ້ອງ ເປັນໜ້າເປັນຕາ. ມື້ນີ້ວັນທີ 17 ບໍ່? 17 ບໍ່? 8 9 ພີ່ນ້ອງເນາະ ວັນທີ 19 ວັນພະຫັດ ພີ່ນ້ອງເນາະ. ແມ່ນ. ບ້ານໃໝ່ບ້ານເກົ່າ. ຖືກພື້ນເຢັນ 10 ໂມງເລີຍພີ່ນ້ອງ 10 ໂມງກໍອາກາດຄືວ່າຍັງເຢັນຈ່ອຍໆຢູ່ວ່າຊັ້ນ. ຕົກເດີ ຕົກເດີ ລະວັງຕົກເດີ. ເລາະເບິ່ງກ່ອນພີ່ນ້ອງເນາະ. ໂອ້ ໄກ່ປ່າບໍ່? ມີໄກ່ປ່າອີກ. ອໍ ຖົມພື້ນຮຽບຮ້ອຍເລີຍເດ້ນີ້. ເອີ ພີ່ນ້ອງເອີຍເນາະ ນະ. ວ່ານະ ເຈົ້າເພິ່ນເອົາຂຶ້ນໄດ້ໃດນີ້? ຂໍອະນຸຍາດເດີເນາະ. ເຈົ້າເພິ່ນເອົາຂຶ້ນໄດ້ໃດນີ້? ເຮີ້ຍ ແມ່ນເພິ່ນໃຊ້ລໍ້ຖົມເອົາຈັ່ງນີ້. ໂອ້ ນີ້ນະ ເອົ້າ ຄືບໍ່ໄດ້ເຫັນຮອຍລົດຮອຍລາງຂຶ້ນໃດ. ເດ້ນະ ມີແຕ່ໄມ້ເດ້ນະ. ເນາະ. ບໍ່ແມ່ນນະຫວາ? ບໍ່ແມ່ນ. ດີນະນີ້ ມັນມີແຕ່ໃດມາເລີຍຫວານີ້ເນາະ. ແຕ່ເພິ່ນປັບໄປຊີ້ເນາະ. ແມ່ນໆ ມາແລ້ວ. ໂອ້ ບໍ່ຄຳກັນເລີຍເນາະ. ບໍ່ຄຳຕົກຂ່າວແລ້ວພີ່ນ້ອງ. ໂຢໆ ມາຕົວນັ້ນຊິດິນ ບໍ່ ຕະກີ້ເພິ່ນຍັງບໍ່ທັນປັບໜ້າດິນເນາະ. ເພິ່ນປັບເລີຍເດ້ນີ້. ເພິ່ນໃສ່ໄມ້ສາລາກັບຊ່ອງລົມເລີຍເນາະ. ເທິງບໍ່? ຮຽບຮ້ອຍແລ້ວບັດນີ້ເນາະ. ຮຽບຮ້ອຍ ຮຽບຮ້ອຍ ພີ່ນ້ອງເອີຍ ຫຼັງຄາຮຽບຮ້ອຍເນາະ. ນີ້ ກັບ ຂ້າງມັນໝົດຫຼາຍ. ນີ້ເພິ່ນເອີ້ນວ່າຫິ້ງພະບໍ່ ເພິ່ນເອີ້ນ ແມ່ນບໍ່? ຂຶ້ນໜ້າລົງທາງໃຕ້ເນາະ ພີ່ນ້ອງເນາະ. ທາງໃຕ້ວ່າເນາະ. ແມ່ນແລ້ວ. ຂຶ້ນໜ້າຂອງເນາະ. ຂຶ້ນພຸ້ນແລ້ວ ລົງໃຕ້ພຸ້ນແລ້ວ. ພີ່ນ້ອງເນາະ ແຕ່ລະມື້ ບໍ່ໄດ້ມາທາງນີ້ແລ້ວເນາະ. ແມ່ນ ຖືໂອກາດນີ້ແຫຼະພີ່ນ້ອງ ອັບເດດວັດວາແດ່. ແຕ່ກ່ອນນີ້ບໍ່ຢາກຊິເວົ້າເລີຍພີ່ນ້ອງເອີຍ ລົດເຕັມຢູ່ວັດນີ້ກະ ຢູ່ເຮືອນຢູ່ຫຍັງກະເຕັມເບິດແຕ່ກີ້. ອັນນີ້ແລ້ວເບິດເນາະ. ບໍ່ມີໃຜມາບັດນີ້. ບໍ່ມີໃຜ ງຽບ ງຽບເຫງົາສະໝ້ອຍສະໝີ. ທີ່ຊ່າງກໍບ້ານເນາະ. ເພິ່ນແລະບັດຊິມື້ນັ້ນກໍເຮືອນສະແຕວເພິ່ນນີ້ແຫຼະ ແຕ່ວ່າວິດ ຫຼັງຈາກທີ່ວ່າວິດມື້ນັ້ນນະ ແມ່ນຮຽບຮ້ອຍເລີຍບັດນີ້. ຈົບເລີຍເນາະ. ບໍ່ຮູ້ວ່າມື້ໃດພີ່ນ້ອງ ທີມງານເພິ່ນຊິມາເຮັດ. ຖ້າຈັກທີ່ເຮົາຊິໄດ້ມາເນາະ. ແມ່ນ ບໍ່ໄດ້ຈັກຍາມໃດເດີພີ່ນ້ອງເນາະ. ເພາະວ່ານີ້ກໍລົງມາແຕ່ບ້ານຕູ້ໂຈ້ຍ. ບ້ານຕູ້ໂຈ້ຍພີ່ນ້ອງ ວານນີ້ກໍໄດ້. ແມ່ນ. ນີ້ໄດ້ມາບ້ານ ເລີຍມີໂອກາດໄດ້ມາຢ້ຽມມາຢາມທາງບ້ານສາວແຕວເພິ່ນ. ແມ່ນ. ຈະເປັນຈັ່ງໃດເນາະ. ມື້ນີ້ທາງນ້ອງຊາຍເພິ່ນມາເດ້ພີ່ນ້ອງເອີຍເນາະ. ແມ່ນ ເຫັນຢູ່ນ້ອງຊາຍເພິ່ນຂີ່ລົດຕາດໆມາ. ເວົ້າແຕ່ບໍ່ຈັກເວົ້າຫຍັງ ເຄີຍຖ່າຍເພິ່ນຢູ່ພີ່ນ້ອງເອີຍເນາະ. ແມ່ນ ຈັກເວົ້າຫຍັງ ລືມຊື່ເພິ່ນແລ້ວ. ລືມຊື່ເພິ່ນ. ໂອເຄແລ້ວບໍ່ຄຳເດີ. ໂອ້ ຂ້ອຍໃຊ້ເຈົ້າຄລິບໄປໄດ໋. ໂດຍໆ ບໍ່ນະ. ຮະ ໝາກໄຜ່ ຄືເລິກແທ້ ໝາກແງວ. ແງວບໍ່? ໂອ້ ເປັນພີ່ນ້ອງ ໝາກງຽວເປັນພູ ໂອ້ໂຫ ດົກດີເນາະ. ຜົວເດ້ ຂ້ອຍສອນແຕ່ໝາກງຽວເດ້ນີ້. ໄປໆ ເຮົາກໍໄປ ກັບເນາະ. ຕົ້ນນີ້ກໍບໍ່ນະ ດົກກໍດີ. ໂອ້ໂຫ ບໍ່ສູ້ຕົ້ນນີ້. ເອົາ ພີ່ນ້ອງ ມີແຕ່ວ່າຊິຈົບຄລິບລາພີ່ລານ້ອງໄປກ່ອນເດີ ບັດທີນີ້. ຈັ່ງໃດກໍຝາກທາງພໍ່ແມ່ພີ່ນ້ອງ FC ເຂົ້າມາກົດຕິດຕາມຮັບຊົມໃຫ້ແດ່. ໂອເຄ ພີ່ນ້ອງ ຢູ່ດີມີແຮງເນາະ. ຕົ້ນນີ້ແຕ່ເກົ່າຄືເປັນດອກເລີຍ ຫຼົ່ນ ບໍ່ຈັບເນາະ ຕົກນີ້ ຕົ້ນນີ້ເນາະ ຄືເປັນດອກຢູ່. ໂອເຄ ພີ່ນ້ອງ ສະບາຍດີເດີ.